ຮາຍ ສະບາຍດີຊາວໂລກເນາະ. ມື້ນີ້ບ່າວຮີນກັບມາສວນອີກແລ້ວ. ເປົ້າໝາຍ ຫຼືວ່າຈຸດປະສົງໃນມື້ນີ້ທີ່ບ່າວຮີນມາສວນນີ້ ກໍມາເກັບໝາກນາວໄປແລກເງິນເນາະ. ຢູ່ຫຼາຍມື້ລະ ຝົນກໍຕົກບໍ່ເຊົາຈັກເທື່ອເນາະ ຊ່ວງນີ້ເນາະ ກໍເລີຍບໍ່ມີລາຍໄດ້ເຂົ້າ. ແລ້ວບັດນີ້ຝົນເຊົາໜ້ອຍໜຶ່ງເນາະ ແຕ່ວ່າທີ່ຈິງມື້ນີ້ຝົນກໍຍິບຍ່ອຍຍິບຍ່ອຍຢູ່ດອກ ແຕ່ກະບືນມາເນາະ ເພື່ອຈະໄດ້ເງິນໄປໃຊ້ຈ່າຍແຕ່ລະມື້ເນາະ. ເພາະວ່າຝົນບໍ່ຕົກແຮງ ບ່າວຮີນກໍມາຢູ່ນັ້ນເນາະ ກະບໍ່ຮູ້ວ່າຈະໄດ້ຫຼາຍເທົ່າໃດເນາະ ກະລໍຕິດຕາມເບິ່ງເນາະວ່າຈະໄດ້ສ່ຳໃດເນາະ. ນີ້ຝົນຕົກຫຼາຍເນາະ ເຫັນບໍ່ ນ້ຳກໍຂຶ້ນແຫຼະນຳ. ອັນນີ້ມັນຈະຂຶ້ນຊ່ວງຝົນຊື່ໆເນາະ ຈັກໜ້ອຍຝົນ ປະມານຝົນເຊົາສອງສາມມື້ນີ້ນະ ຝົນເຊົາສອງສາມມື້ແລ້ວມັນກໍຈະແຫ້ງນີ້ລະ ເພາະວ່ານ້ຳຕົວນີ້ນີ້ມັນລໍຖ້າຝົນຕົກຊື່ໆເນາະ. ແຕ່ວ່າມື້ໃດຝົນບໍ່ຕົກສອງສາມມື້ຕິດຕໍ່ກັນແລ້ວ ມັນກໍຈະບົກແຫ້ງໄປລະ. ແຕ່ວ່າຝົນຕົກຫຼາຍແລ້ວມັນກໍຈະລົງມາອີກເນາະ. ນີ້ແຫຼະເປັນຊ່ວງຍາມຝົນເນາະ ກໍຈະມີນ້ຳຫຼາຍແດ່. ທາງທ່ຽວກະລຳບາກເນາະ ລົດມັນຂຶ້ນບໍ່ໄດ້ ທາງມື່ນເນາະ. ຕອນນີ້ກໍມາຮອດສວນແລ້ວເນາະ ກະຈະເອົາເຄື່ອງສຳພາລະອີ່ຫຍັງຕ່າງໆ ທີ່ໃສ່ໝາກນາວນີ້ເນາະ ກະໄວ້ນີ້ກ່ອນເນາະ. ແລ້ວບ່າວຮີນກະຈະໄປເລາະເກັບໝາກເນາະ ຢູ່ແຖວນີ້ແຫຼະເນາະ ເພາະວ່າເບື້ອງນີ້ນີ້ເປັນຂອງບ່າວຮີນເນາະ. ກະຍ່າງຂ້າມນ້ຳມາເມື່ອກີ້ຫັ້ນແຫຼະເນາະ ແລ້ວກະມາຮອດແລ້ວ ແລ້ວກະບັດນີ້ໄປເລາະເກັບ. ອັນນີ້ແມ່ນອຸປະກອນຊ່ວຍເນາະ ອຸປະກອນຊ່ວຍໃນການເກັບໝາກເນາະ ເປັນເຫຼັກຂໍ ເອົາໄວ້ເກາະໝາກທີ່ມັນຢູ່ສູງ. ໄປ ບໍ່ຮູ້ວ່າຈະໄດ້ຫຼາຍຫຼືບໍ່ເນາະ ເປົ້າໝາຍຢ່າງຂີ້ລ້າຍຕ້ອງໄດ້ເປົາໜຶ່ງເນາະ ຕ້ອງໄດ້ເປົາກະສອບໜຶ່ງຫັ້ນແຫຼະເນາະ. ໄປເລີຍ. ດົນບໍ່ມາເນາະ ເຫຼືອງໝົດລະ. ໂອ້ ສີເຫຼືອງ ໂອ້ຍ. ແມງແຄງເນາະ ເອົາໄປຕຳແຈ່ວ ເອົາໄປຕຳແຈ່ວ ມັນທຳລາຍພືດເຮົາເນາະ ເຮົາກໍໄປກິນມັນເປັນອາຫານ. ຝົນຕົກ ຝົນຕົກເນາະ ຕອນນີ້ເນາະ ຝົນຍິບຍ່ອຍ ແຕ່ວ່າມັນບໍ່ຕົກແຮງເນາະ ແຕ່ວ່າກະເຮັດໃຫ້ເຮົາປຽກຢູ່ເດ້ ປຽກໝົດເລີຍເນາະ. ເບິ່ງຟ້າຝົນເນາະ ເຕັມໄປໝອກເລີຍ ເຕັມແຕ່ໝອກເນາະ. ຕອນແລກກະຄິດວ່າຈະບໍ່ມາແຫຼະ ເພາະວ່າຝົນເມື່ອເຊົ້ານີ້ມັນກະຫາກະເຊົາເນາະ ກະຄິດວ່າຈະບໍ່ຕົກອີກແຫຼະ ກະຈຶ່ງຄ່ອຍມາເນາະ. ແຕ່ສອງຈິດສອງໃຈແຫຼະ ຢາກມາແດ່ ບໍ່ຢາກມາແດ່ເນາະ ວ່າບໍ່ມາກະບໍ່ມີເງິນຊີ້ນະ ກະເລີຍມາເນາະ ຕັດສິນໃຈມາ ຂີ່ລົດຈັກບືນມາເນາະ ຂຶ້ນພູຂຶ້ນບໍ່ໄດ້ກະໄດ້ຈູງເອົາຊີ້ນະ ກະມາຮອດຕົກ ຕາມຄາດເລີຍເນາະ. ດຽວກະລໍຕິດຕາມເບິ່ງເນາະວ່າບ່າວຫີນຈະເກັບໄດ້ຫຼາຍເທົ່າໃດເນາະ. ກະຫວັງວ່າຈະໄດ້ຕາມເປົ້າຫັ້ນແຫຼະເນາະ ໄດ້ເປົ້າໜຶ່ງຊະເນາະ ຫຼືວ່າໜຶ່ງກະສອບຫັ້ນເນາະ. ລໍຕິດຕາມເບິ່ງເນາະ. ໝາກນາວໜ່ວຍໃຫຍ່ໆແລ້ວ. ຝົນກະຕົກບໍ່ເຊົາຈັກບາດເລີຍ. ໂອ້ຍ ກະລຳບາກແຫຼະ ປຽກນະ. ເຕັມກະເປົາເນາະ. ດຽວຈະໄປເທໃສ່ກະສອບ. ເອີຍ. ໂອເຄເນາະ ຕອນນີ້ກະມາເກັບແລ້ວແລ້ວເນາະ ກະຄິດວ່າຈະພໍກ່ອນເນາະ. ຕອນນີ້ບ່າວຫີນກະມາເກັບຜັກກ່ອນເນາະ ຊອກເກັບຜັກກ່ອນ ແລ້ວຈຶ່ງຄ່ອຍກັບບ້ານເນາະ. ຕອນນີ້ຝົນກໍບໍ່ເຊົາຈັກເທື່ອນະ ຮ່ຳຝົນຢູ່ຕະຫຼອດ. ກະມາເກັບໝາກແຂ້ງກ່ອນເນາະ ເກັບໝາກແຂ້ງເມືອໄປກິນເນາະ. ເດ້ ໝາກແຂ້ງ ຫຼືວ່າໝາກເຂືອພວງຫັ້ນແຫຼະເນາະ. ເດ້ ໝາກເຂືອພວງເນາະ. ເກັບໝາກເຜັດຂີ້ໜູນະ ເຫັນບໍ່? ໝາກເຜັດຂີ້ໜູນ້ອຍໆນີ້ ແຕ່ວ່າມັນສຸກແດງໝົດແລ້ວເນາະ. ນີ້ເນາະ ຈະເປັນໝາກນາວທີ່ບ່າວຫີນເກັບໄດ້ເນາະ ໜ້າຈະໄດ້ກະສອບໜຶ່ງແລ້ວແຫຼະເນາະ. ໃນອັນນີ້ອີກໜ້ອຍໜຶ່ງເນາະ ຖ້າວ່າປົນ ຖອກໃສ່ກັນກະໜ້າຈະໄດ້ກະສອບໜຶ່ງເນາະ ແລ້ວກະໄດ້ພືດຜັກອີ່ຫຍັງຕ່າງໆໜ້ອຍໜຶ່ງເນາະ ຢ່າງລະເລັກລະນ້ອຍຊີ້ນະ ເມືອໄປເຮັດກິນເນາະ. ແລ້ວກະບາດນີ້ບ່າວຫີນກະຈະກັບບ້ານແລ້ວແຫຼະເນາະ. ແລະສຳລັບຄລິບນີ້ເນາະ ບ່າວຫີນກະຈະຂໍລາຈົບພຽງເທົ່ານີ້ເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ໝາກກ້ວຍສຸກໝົດ ໝົດເຄືອເລີຍ. ເມື່ອວານເມື່ອກ່ອນນີ້ມາກໍບໍ່ເຫັນມັນສຸກນະ ບາດນີ້ມາກໍສຸກໝົດເລີຍ. ປ້າດ ຕາຍ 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 ເຮັດຈັ່ງໃດເມືອບາດນີ້? ດຽວຈະເລາະເບິ່ງກ່ອນເນາະ ເລາະເບິ່ງກ່ອນ ມັນມີສຸກອີກບໍ່? ເພາະວ່າມັນມີສອງສາມຕົ້ນເນາະ ມັນໃກ້ຈະສຸກແລ້ວຫັ້ນນະ. ໂອ້ ເມື່ອວານນີ້ມາກໍບໍ່ເບິ່ງ ບໍ່ເຫັນນະ ວ່າເຫັນແຕ່ອັນຕົ້ນນີ້ເນາະ ໝາກກ້ວຍ ໝາກກ້ວຍໂຕອັນບໍ່ມີປີນີ້ມັນສຸກເນາະ ແລ້ວໂຕລຸ່ມນີ້ເບິ່ງແລ້ວມັນບໍ່ສຸກ. ມື້ນີ້ມາສຸກໝົດເຄືອເລີຍ ພິລຶກແທ້. ສຸກ ໜ້າຈະສຸກໝົດແລ້ວແຫຼະ. ຕອນນີ້ 12 ໂມງ 1 ໂມງແລ້ວນະ 12 ໂມງ 58 ນາທີ. ເຂົ້າກະຢາກແລ້ວຕອນນີ້ ຫິວເຂົ້າແລ້ວ ທ້ອງຮ້ອງໂກດໆໆຢູ່. ເອີ ຕົ້ນນີ້ກໍຍັງບໍ່ທັນສຸກນະ. ມື້ນັ້ນມານີ້ ເບິ່ງແລ້ວ ຕົ້ນນີ້ມັນກໍບໍ່ສຸກ ເຫັນບໍ່? ແຕ່ວ່າມັນກໍເປັນຕັດແລ້ວແຫຼະ. ຖ້າອີກມື້ໃດກ່ອນເນາະ ອີກມື້ສອງມື້ກ່ອນ ມາແລ້ວຄ່ອຍຕັດ. ເພາະມື້ນີ້ຝົນຕົກຫຼາຍເນາະ ຝົນຕົກຫຼາຍແລ້ວ ມາເອົາເມືອກະໜ້າຈະລຳບາກເນາະ ເພາະທາງມັນມື່ນ ຢາງລົດກະບໍ່ມີດຸ່ມ ບໍ່ມີກັນມື່ນຫັ້ນນະ. ເອົາໄປລຳບາກແລ້ວບາດນີ້. ດຽວຈະໄປຕັດເມືອເນາະ ພໍດີໄດ້ກິນກ້ວຍ ໄດ້ກິນກ້ວຍແທນ ເພາະວ່າຕອນນີ້ກະຫິວເຂົ້າແຮງລະ. ໂອ້ ເນົ່າໝົດເລີຍ. ເນົ່າໝົດເລີຍ ເນົ່າໝົດເລີຍ. ແຕ່ໜູກິນໝົດເລີຍ. ຫິວກ່ອນ ກິນບັນເທົາທ້ອງກ່ອນ ກິນຮອງທ້ອງຫັ້ນນະ. ແລ້ວຕອນນີ້ທ້ອງຮ້ອງໂກດໆເກດໆ ຫິວເຂົ້າ 1 ໂມງລະ. ບໍ່ຄິດວ່າຈະຮອດ 1 ໂມງ. ເບິ່ງ ສຸກໝົດເຄືອເລີຍ. ດງາມເລີຍ ແຕ່ເສຍດາຍມັນສຸກໝົດ ເອົາເມືອກໍຈະເລະໝົດເລີຍນີ້.